ຍັງບໍ່ທັນເປັນນົກຕໍ່ລອຍນະ ຍັງຕ້ອງແອບໄປອີກ ແຕ່ກໍໃກ້ແລ້ວ ໃກ້ຈະຕັ້ງກ້ອງໄດ້ແລ້ວ. ດຽວຖ້າອີກ ຖ້າຝຶກອີກຈັກໜ່ອຍກ່ອນ ໃຫ້ມັນເປັນນົກຕໍ່ອາຊີບກ່ອນ ຈຶ່ງຊິຕັ້ງກ້ອງໃຫ້ເບິ່ງ. ຕອນນີ້ກະເອົາມາແອບຕໍ່ຢູ່ ບໍ່ໄດ້ຕັ້ງກ້ອງ ເພາະວ່າມັນບໍ່ຮ້ອງ ດົນໆມັນຮ້ອງ ກໍເລີຍບໍ່ຢາກຕັ້ງ ແຕ່ກະຮ້ອງເນາະ ດົນຈຶ່ງຮ້ອງ. ແຕ່ກະຄືຊິໄດ້ເລື່ອງຢູ່ໝໍນີ້ ກ້າຢູ່ ກ້າຮ້ອງ ກ້າສູ້ນົກໂຕ ນົກປ່າຢູ່. ໃກ້ແລ້ວ ອົດໃຈລໍອີກບໍ່ດົນເນາະ ຊິໄດ້ເຫັນຄລິບມັນ ຊາມັນໄປຕໍ່ດຸໆ ມາໃຫ້ເບິ່ງ. ນີ້ກໍເປັນແຕ້ມທີ່ມັນຕໍ່ໄດ້. ໂຕອ້ວນຕັບເລີຍໝໍນີ້ ສົມບູນດີຂະໜາດ ຫາງຍາວຫຼາຍເນາະ ບໍ່ຢາກມັກນົກຫາງຍາວ ແຕ່ກໍໂອເຄຢູ່. ແຕ້ມທີໜຶ່ງໂຕຕໍ່ໄດ້ ໂຕຄລິບແລ້ວນີ້ກະຮ້ອງເນາະ ຮ້ອງລະ ຮ້ອງຕອບກັບບັກນີ້ແລ້ວ ວ່າຊິເອົາໄປລອງຢູ່ ແຕ່ກໍບໍ່ທັນມີເວລາ. ມື້ນີ້ມີເວລາພັກວຽກ ກໍເລີຍເອົາອອກມາຕໍ່ລອງເບິ່ງເນາະ. ສຳລັບນົກປ່າໂຕນີ້ກໍໂຫດໃນເລື່ອງຢູ່ເດ້ນີ້ ເບິ້ນເນາະ ເບິ້ນຂະໜາດໂຕນີ້. ສັບໃສ່ນົກຕໍ່ເຮົາຂະໜາດ ຄູ່ມັນນະ ຄູ່ມັນຮ້ອງຢູ່ທາງພຸ້ນ. ກໍຊິລອງໄປຊ້ຳເບິ່ງ ບາງເທື່ອມັນຊິຮ້ອງ ຖ້າບໍ່ຮ້ອງກໍຊິປ່ອຍຄືນສູ່ທຳມະຊາດ. ເຊັກເພດເຊັກສັງແລ້ວເນາະ ເປັນຕົວຜູ້ເນາະ ປາກໃຫຍ່ດີຢູ່ເດ້ນີ້. ມັນໄດ້ຍິນສຽງຄູ່ມັນຮ້ອງນະ ເບິ່ງມັນຊິຮ້ອງອີກບໍ່? ດຽວຟັງ ດຽວຟັງວ່າມັນຊິຮ້ອງບໍ່. ໂອ້ຍ ຮ້ອງແດ່ ຮ້ອງຕອບຄູ່ມັນຢູ່. ນົກໂຕນີ້ກໍໜ້າຈະເປັນລູກນົກປີກາຍນີ້ເນາະ ບໍ່ທັນແກ່ປານໃດ ເປັນລູກນົກປີກາຍນີ້. ຮ້ອງທັກຢູ່ເນາະ ຮ້ອງທັກກັບຄູ່ມັນຢູ່. ສຳລັບນົກຕໍ່ໂຕນີ້ກະເລີ່ມຊິໄດ້ແລ້ວເນາະ ເລີ່ມຊິໃຊ້ໄດ້ແລ້ວ. ຄູ່ມັນຮ້ອງ ເລີ່ມຊິໃຊ້ໄດ້ແລ້ວ. ອົດໃຈລໍອີກກ່ອນເນາະ ລໍໃຫ້ປັ້ນອີກກ່ອນ ໃຫ້ເກັ່ງກວ່ານີ້ອີກກ່ອນ ຈຶ່ງຊິຕັ້ງກ້ອງໃຫ້ເບິ່ງ ອັດຄລິບໃຫ້ເບິ່ງ. ລໍໃຫ້ເພິ່ນເກັ່ງກວ່ານີ້ກ່ອນ. ກໍໂອເຄແລ້ວສ່ຳນີ້ ດົນໆອອກປ່າເທື່ອ ບໍ່ມີເວລາ ກໍມາອັບເດດໄວ້ໃຫ້ເບິ່ງສ່ຳນີ້. ຝາກຕິດຕາມນົກຕໍ່ໂຕໃໝ່ເຮົາແດ່ເດີນີ້ ມັກນີ້ ດຽວຊິມີຄລິບໃຫ້ເບິ່ງເລື້ອຍໆດອກ. ບັດນີ້ກຳລັງອັນນີ້ຢູ່ ຝຶກມັນຢູ່. ນີ້ ມື້ນີ້ກໍຈັດໄປແຕ້ມໜຶ່ງ. ສຳລັບຄລິບນີ້ກໍຊິໂຈະໄວ້ສ່ຳນີ້ກ່ອນເນາະ ພໍ້ກັນຄລິບໜ້າ. ບາງເທື່ອກໍຊິໄດ້ຕັ້ງກ້ອງ ຖ້າມັນຮ້ອງ ລໍຕິດຕາມເນາະ. ສຳລັບຄລິບນີ້ກະຊິຂໍຈົບໄວ້ສ່ຳນີ້ແຫຼະ.